ກສີບົວແບບນີ້ ບໍ່ໄດ້ມາແຕ່ງໜ້າ. ສຳລັບມື້ນີ້ເນາະ ບີມີຜະລິດຕະພັນດີໆມາແນະນຳ ນັ້ນກໍຄື ແທນແທນ ຜະລິດຕະພັນຂອງລາວີນານັ້ນເອງເນາະ. ເປັນຜະລິດຕະພັນທີ່ບີໄດ້ລອງໃຊ້ມາແລ້ວໄລຍະໜຶ່ງແລ້ວ ຮູ້ສຶກວ່າມັກເນາະ ກໍເລີຍຢາກຈະມາຣີວິວໃຫ້ເບິ່ງເນາະ. ເອົາເປັນວ່າເຮົາໄປຮູ້ຈັກກັບຜະລິດຕະພັນຕົວທຳອິດກໍຄື ລາວີນາ ກລູຕາ ໄວท์ ບອດີ້ ບູສເຕີ ນັ້ນເອງ. ມີສ່ວນປະສົມຂອງກລູຕາ ເຊິ່ງຊ່ວຍໃຫ້ຜິວຂາວຂຶ້ນ ແລ້ວກໍມີສະຕໍເບີຣີສີຂາວທີ່ເປັນແອນຕີອອກຊີເດັນເນາະ ເພີ່ມຄວາມຊຸ່ມຊື່ນໃຫ້ກັບຜິວ. ເປັນເນື້ອໂລຊັນທີ່ບາງເບົາ ທາໄປແລ້ວ ແລ້ວຮູ້ສຶກຊຶມຊາບເຂົ້າໄປໃນຜິວ ແລະ ທີ່ສຳຄັນຄືມີກິ່ນຫອມອ່ອນໆເນາະ. ເນາະ ແລະ ບີກໍຊິມາລອງທາໃຫ້ເບິ່ງກັນເລີຍເນາະ. ແຕ່ວ່າສັງເກດເບິ່ງລັກສະນະຂອງຂວດເນາະ ກໍຈະເປັນຂວດປ້ຳ ແຕ່ວ່າມັນຈະມີຝາຂາວໆຢູ່ນີ້ເນາະ ມັນເປັນອັນລັອກເນາະ ເພື່ອບໍ່ໃຫ້ແບບວ່າ ເວລາທີ່ເຮົາຊິພົກພາໄປໃສມາໃສ ບໍ່ຕ້ອງໄປກັງວົນວ່າມັນຊິເປື້ອນເນາະ. ງ່າຍໆກໍຄືພຽງແຕ່ເອົາອອກ ແລ້ວຄັນສົມມຸດວ່າເຮົາຊິຈັດເກັບມ້ຽນເນາະ ເຮົາກໍມີແຕ່ໃສ່ແບບນີ້ ມັນກໍກົດບໍ່ໄດ້ແລ້ວເນາະ. ແຕ່ວ່າຕອນນີ້ເຮົາມາລອງທາກັນເລີຍດີກວ່າເນາະ. ເຮົາມາເບິ່ງວ່າເນື້ອຄຣີມ ຫຼືວ່າເນື້ອໂລຊັນຂອງມັນນີ້ຊິນຸ້ມບາງເບົາຫອມສ່ຳໃດເນາະ. ເຮົາມາລອງກັນເລີຍ. ນີ້ ເຮົາກໍບີບອອກມາແບບນີ້ເນາະ. ທາໄປແລ້ວຮູ້ສຶກວ່າຜິວເນາະ ນຸ້ມຊຸ່ມຊື່ນຂຶ້ນເນາະ. ຮູ້ສຶກວ່າຈັບຄືຜິວຍານຈັ່ງໃດບໍ່ແຫຼະເນາະ ຜິວນຸ້ມເນາະ. ຮູ້ສຶກວ່າທາໄປແລ້ວຮູ້ສຶກແບບທັງກິ່ນເນາະ ທັງແບບເປັນເນື້ອທີ່ບາງເບົາ ແລ້ວກໍບໍ່ໜຽວເໜີະໜະເນາະ ເໝາະແກ່ການທາແລ້ວກໍນອນເນາະ. ມັນກໍແມ່ນອີ່ຫຼີເນາະ ເຮົາເອົາໄວ້ທາກ່ອນນອນນັ້ນເອງເນາະ. ເພາະວ່າສຳລັບສາວໆທີ່ແບບໃສ່ເສື້ອແຂນກິ້ນບໍ ໃສ່ເສື້ອແຂນສັ້ນ ແລ້ວໄປຕາກແດດມາ ຮູ້ສຶກວ່າຜິວການໆແບບນີ້ ເໝາະເລີຍ ໂຕນີ້ແນະນຳ. ກໍຟື້ນຟູຜິວໃຫ້ກັບຄືນມາມີແບບສະພາບດີຂຶ້ນ ແລ້ວກໍທີ່ສຳຄັນຄືມັນຂາວຂຶ້ນເນາະ. ຂໍແນະນຳໂຕນີ້ກັນແລ້ວກັນເນາະ. ແລະຕໍ່ໄປນີ້ເນາະ ບີຈະມາແນະນຳໂຕທີສອງນັ້ນເອງ ເຊິ່ງກໍແມ່ນໂຕນີ້ເລີຍ ສີສົ້ມ. ເມື່ອກີ້ນີ້ຜ່ານໄປສີບົວ ເຮົາກໍມາສີສົ້ມນັ້ນເອງ ເຊິ່ງວ່າສີສົ້ມນີ້ມັນດີຈັ່ງໃດເນາະ. ໂຕນີ້ເນາະ ເປັນ ລາວີນາ ເພີເຟັກ ອິນສະແຕນ ບອດີ້ ໂກລ ນັ້ນເອງ ເຊິ່ງວ່າມີສ່ວນປະສົມຂອງ SPF 50 PA ບວກ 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 ເອີຍ ບໍ່ຢາກບວກຫຼາຍຂະໜາດນັ້ນເນາະ. ມັນຊ່ອຍກັນແດດ ແລະທີ່ສຳຄັນຄືມັນກັນນ້ຳ. ທີ່ສຳຄັນຄວາມເລີດຂອງນາງໂຕນີ້ກໍຄື ທາແລ້ວຜິວຂາວຂຶ້ນອີກໜຶ່ງລະດັບຊີ້ນະ. ໂຕນີ້ກໍຈະມີກິ່ນຫອມເນາະ ຫອມແບບຄ້າຍໆກັນ ແຕ່ວ່າໂຕນີ້ຈະເປັນຫອມທີ່ແບບສົດຊື່ນເນາະ. ເວລາທີ່ເຮົາທາແບບອອກຕອນສວຍຫຍັງຊີ້ ມັນກໍບໍ່ເປັນກິ່ນທີ່ແຮງເນາະ. ຫອມຈັ່ງຊີ້ທາແທນນ້ຳຫອມເລີຍໄດ້ບໍ່ວະ? ເນາະ ດຽວເຮົາມາທາແຂນໃຫ້ເບິ່ງເນາະ ປຽບທຽບໃຫ້ເຫັນກັນຈະໆແຈ້ງໆ ວ່າມັນຂາວແທ້ບໍ່ຊີ້ນະ. ເປັນຕົວເຮັດສຽງຊີ້ວະ ເພື່ອ ນີ້ເນາະ ແລ້ວເຮົາກໍຈະສັງເກດເຫັນຄວາມການດຳຂອງຜິວເນາະ. ນີ້ຄືຂ້າງທີ່ທາແລ້ວ ແລະນີ້ຄືຂ້າງທີ່ບໍ່ໄດ້ທາເນາະ. ບີເປັນຄົນທີ່ຜິວເຫຼືອງເນາະ ທີ່ສຳຄັນຄືມັນບໍ່ຕິດຂົນ. ສັງເກດໄດ້ວ່າຂົນແຂນບີ ຂົນແຂນສະແຕນອັບເນາະ ຂົນແຂນຫຼາຍໆເນາະ ມັນກະຈະເຂົ້າໄປຕາມຊອກຂອງຂົນແຂນເລີຍເນາະ. ຂໍບອກວ່າໂຕນີ້ບີມັກອີ່ຫຼີເນາະ. ເນາະ ຫຼັງຈາກທີ່ໄດ້ລອງໃຊ້ກັນໃຫ້ເບິ່ງເຫັນໆກັນແລ້ວກັບສອງຜະລິດຕະພັນສອງໂຕນີ້ ທັງສີບົວ ແລະ ສີສົ້ມເນາະ ກໍຮູ້ສຶກວ່າເປັນອີ່ຫຍັງທີ່ມັນຕອບໂຈດກັບອາກາດບ້ານເຮົາໃນສະພາວະໃນຕອນນີ້ເນາະ. ຂໍຝາກໄວ້ກັນແລ້ວກັນເນາະ ກັບ ລາວີນາ ເພີເຟັກ ອິນສະແຕນ ບອດີ້ ໂກລ ກັບ ລາວີນາ ກລູຕາ ໄວท์ ບອດີ້ ບູສເຕີ ນັ້ນເອງເນາະ. ສອງອັນນີ້ຮັບຮອງວ່າເອົາໄປໃຊ້ແລ້ວບໍ່ຜິດຫວັງເນາະ. ໂຕນີ້ແມ່ນເຮົາໃຊ້ກ່ອນນອນ ແລະ ໂຕນີ້ເປັນໂຕທີ່ເຮົາໃຊ້ກ່ອນທີ່ເຮົາຊິໄປຜະເຊີນແສງແດດ ຜະເຊີນນ້ຳ ຜະເຊີນອີ່ຫຍັງກໍແລ້ວແຕ່ເນາະ. ໂຕນີ້ເນາະເປັນໂຕໃຊ້ຕອນສວຍເດີ ແລ້ວໂຕນີ້ເປັນໂຕໃຊ້ກ່ອນນອນ ກໍຂໍແນະນຳ ແລ້ວກໍຂໍຝາກໄວ້ກັນແລ້ວກັນ. ຖ້າໄປໃຊ້ແລ້ວຮັບຮອງບໍ່ຜິດຫວັງແນ່ນອນ.